ດີຄັບ ພໍ່ແມ່ພີ່ນ້ອງທຸກຄົນເດີ ທັງຝັ່ງໄທຝັ່ງລາວພີ່ນ້ອງເອີຍ. ຕອນນີ້ກຳລັງຂຶ້ນມາແຕ່ຫຼົກກ້າພີ່ນ້ອງເອີຍ. ຂຶ້ນມາກໍໄດ້ຍິນຂ່າວຮ້າຍເລີຍພີ່ນ້ອງເອີຍ ວ່າຊິພາກັນດຳນາມັນແລ້ວວ່າ ແມ່ເຖົ້າວ່າມີແມ່ເຖົ້າ ນ້ອງແມ່ເຖົ້າບໍ ນ້ອງຂອງແມ່ເຖົ້ານີ້ ປະມານນີ້ແຫຼະເນາະ ເພິ່ນເສຍຊີວິດພີ່ນ້ອງເອີຍ. ລາງເທື່ອແມ່ເຖົ້າກໍຊິໄດ້ໄປຊ່ອຍວຽກເພິ່ນ. ທາງພໍ່ເຖົ້ານະໄປຊ່ອຍງານສົບນະ ບໍ່ທັນໄດ້ມາຢູ່ພີ່ນ້ອງເອີຍ 3 ມື້ 4 ມື້ແລ້ວໄປກໍໄດ້. ກະມີຍາດເພິ່ນເສຍອີກນີ້ ຍາດທາງແມ່ເຖົ້າບັດຕານີ້. ແມ່ເຖົ້າກໍຈັກຊິໄດ້ໄປຫຼືບໍ່ເນາະພີ່ນ້ອງເນາະ ເບິ່ງສະຖານະການ. ບ່າວກ້ອງກໍວ່າ ລາງເທື່ອພໍໄດ້ຊ່ອຍໆກັນນະພີ່ນ້ອງ ວ່າເຮັດແລ້ວນາມັນແລ້ວ ຄົນມາເສຍທັບຊ້ຳບັດຕານີ້. ຂຶ້ນມາກະ ໂອ້ຍ ພີ່ນ້ອງເອີຍ ກະມາເຮັດແນວຢູ່ແນວກິນ ທາງເມຍກໍໄດ້ແກງໜໍ່ໄມ້ພີ່ນ້ອງເອີຍ. ແມ່ເຖົ້າໄປຫາໜໍ່ໄມ້ຂ້າງໆນີ້ແຫຼະພີ່ນ້ອງ ຈັກຊິກິນກັບຫຍັງແຕ່ລະມື້ພີ່ນ້ອງເອີຍ. ຫຍັງຫຼາຍໆຢ່າງກະມາຕຸ້ມມາໂຮມກັນພີ່ນ້ອງເອີຍ. ເງິນຄຳກຳແກ້ວແຮ່ງບໍ່ມີຊຸມື້ນີ້ ແຮ່ງໄດ້ເດີນທາງໄປນັ້ນໄປນີ້ພີ່ນ້ອງເອີຍ ໃນຄອບຄົວເຮົາກໍໄດ້. ຕອນນີ້ກຳລັງພາກັນນັ່ງພັກຄາວໜຶ່ງພີ່ນ້ອງເອີຍ. ທາງແມ່ເຖົ້າກຳລັງປຶກສາກັນ ຫາລືກັນ. ຂອບຄຸນພໍ່ແມ່ພີ່ນ້ອງທາງຝັ່ງໄທຫຼາຍໆເດີພີ່ນ້ອງເອີຍ ທີ່ສະໜັບສະໜູນບ່າວກ້ອງ. ອຸ້ຍ ປີນີ້ບໍ່ໄຫວແຮງພີ່ນ້ອງເອີຍ ໜັກແຮງ ອາການກໍໄດ້ໜັກແຮງ. ມາພີ້ລະ ມາພີ້ມາ. ສະຫວັດດີແດ່ເລັວ ສະຫວັດດີຈ້າ ນັ່ງລົງ. ສະຫວັດດີຈ້າ ເວົ້າດູ ເວົ້າເປັນ. ສະຫວັດດີຈ້າ. ສະຫວັດດີຈ້າພີ່ນ້ອງ. ລູກສາວເຂົ້າຮຽນ ປີນີ້ຂຶ້ນ ປໍໃດແລ້ວ? ຄັນເປີດນີ້ ປໍ 3 ບໍ່ຕອນນີ້? ປໍ 3 ເນາະພີ່ນ້ອງເອີຍ. ເພິ່ນກໍຂຶ້ນ ປໍ 3 ແລ້ວແຫຼະປີນີ້. ຈັກໜ້ອຍກໍເປີດໂຮງຮຽນແລ້ວພີ່ນ້ອງເອີຍ. ເດືອນນີ້ກໍເດືອນ 8 ແລ້ວເນາະ ເດືອນ 8 ເດືອນ 9 ເດືອນ 9 ເນາະ. ທາງຜູ້ເພິ່ນໂທຫາກັນແຫຼະ. ຫຍັງ? ເພາະວ່າ ມື້ອື່ນ ອັນພີ່ນ້ອງເພິ່ນເສຍພີ່ນ້ອງ ທາງພໍ່ເຖົ້າ ທີ່ແລກວ່າພໍ່ເຖົ້າຊິມາມື້ນີ້ ເພິ່ນບໍ່ໄດ້ມາຊ້ຳພີ່ນ້ອງເອີຍ. ອຸກອັ່ງ ໂອ້ ມີແຕ່ເລື່ອງພີ່ນ້ອງເອີຍ. ນາກໍວ່າຊິຫຼົກກ້າໃຫ້ມັນແລ້ວວ່າມື້ແລງນີ້ພີ່ນ້ອງເອີຍ ຈັກຊິແລ້ວບໍ່ແລ້ວ ບ່າວກ້ອງກໍໄດ້. ເຫັນພີ່ນ້ອງຫຼາຍຄົນເພິ່ນສະໜັບສະໜູນບ່າວກ້ອງເຂົ້າມາ ເມື່ອຄືນນີ້ ພີ່ອ່ອງເພິ່ນກະມາຊ່ອຍບ່າວກ້ອງເນາະ ເພິ່ນໂທມາແຊັດຫາພີ່ນ້ອງ ພີ່ອ່ອງປະມານນີ້ແຫຼະ ພີ່ອ່ອງ ເພິ່ນຢູ່ສາຍສີ່ເນາະ. ນີ້ແຫຼະພີ່ນ້ອງເອີຍ ກ້າບ່າວກ້ອງກຳລັງຊິຫຼົກ ຫຼົກນີ້ພີ່ນ້ອງເອີຍ ຫຼົກເບິດນີ້ ບໍ່ຮູ້ວ່າຊິໄດ້ຈັກມັດ ແຕ່ວ່າບໍ່ພໍນາພີ່ນ້ອງເອີຍ ໄດ້ສ່ຳໃດກໍເອົາສ່ຳນັ້ນພີ່ນ້ອງ. ມາເບິ່ງສາວນຸ້ຍເພິ່ນກຳລັງເຮັດແນວກິນ ເມຍບ່າວກ້ອງກໍໄດ້ ແກງໜໍ່ໄມ້ ແກງໜໍ່ໄມ້. ໂອ້ຍ ອັນນີ້ສາວນຸ້ຍແກງໜໍ່ໄມ້ພີ່ນ້ອງ. ສະບາຍດີນີ້. ສະບາຍດີ. ພີ່ນ້ອງເອີຍ ເພິ່ນກຳລັງເຮັດແນວກິນ. ບ່າວກ້ອງກໍບໍ່ໄດ້ຄ່ອຍລົງຄລິບຢູທູບປານໃດພີ່ນ້ອງ. ນີ້ແຫຼະສາເຫດກໍຄືບ່າວກ້ອງໄດ້ເວົ້າໃຫ້ພີ່ນ້ອງຟັງຫັ້ນແຫຼະພີ່ນ້ອງເອີຍ. ນິດຕ່າງໆນານາແຫຼະ ມັນຕຸ້ມມາໂຮມກັນ ເມື່ອຍ ເຮັດຫຍັງກໍພໍປານນັ້ນນະພີ່ນ້ອງເອີຍ. ສູ້ເອົາເຮັດເອົາພີ່ນ້ອງເອີຍ ບ່າວກ້ອງກໍໄດ້. ເອົາ ດັງໄຟເຕົານີ້ແຫຼະພີ່ນ້ອງເອີຍ. ໝູໝີນີ້ກໍໄປເຊັນເຂົ້າມາເຮັດໃສ່ແກງໜໍ່ໄມ້ຊະກ່ອນພີ່ນ້ອງເອີຍ. ມີເງິນຄຳກຳແກ້ວຈັ່ງໃຫ້ເຂົາ. ສ່ຽວເປັນຄົນຂາຍພີ່ນ້ອງ ໝູ່ຄູ່ເປັນຄົນຂາຍ. ເອົາ ນັ່ງລົງຕິລະ ໃຫ້ພໍ່ແມ່ພີ່ນ້ອງເພິ່ນເຫັນໜ້າເຫັນຕາແດ່. ອັນນີ້ເມຍບ່າວກ້ອງເນາະພີ່ນ້ອງເນາະ. ອັນນີ້ເພິ່ນບໍ່ໄດ້ຄ່ອຍລົງປານໃດ ບ່າວກ້ອງກໍບໍ່ໄດ້ຄ່ອຍຖ່າຍເພິ່ນລົງ. ໄດ້ດູດນ້ຳໃສ່ນ້ຳມື້ນີ້ກໍໄດ້. ເອົາ ພໍ່ເຖົ້າກໍວ່າຊິມາມື້ນີ້ພີ່ນ້ອງເອີຍ ຕາຍທັບອີກ ເສຍຊີວິດອີກເນາະ. ໂອ້ຍ ພີ່ນ້ອງເນາະ ມີແຕ່ເລື່ອງ ວ່າຊິດຳນາມັນແລ້ວມັນທົ່ວ. ນ້ຳໃນຂ້າງນີ້ກໍເບິດແລ້ວພີ່ນ້ອງເອີຍ. ໜໍ່ໄມ້ກໍນີ້ແຫຼະ ແມ່ເຖົ້າລາວຫາແຖວນີ້ບໍ ຂ້າງອັນຫ້ວຍນີ້ພີ່ນ້ອງເອີຍ. ແນວກິນນະພໍໄດ້ກິນພີ່ນ້ອງ ແຕ່ເງິນຄຳກຳແກ້ວມັນບໍ່ຄ່ອຍມີ ມັນບໍ່ມີແນວຫາ ອຸກອັ່ງ ພາກັນອຸກອັ່ງ. ຍັງວ່າແລ້ວເຂົ້າ ຂາຍເຂົ້າຂາຍນ້ຳ ເຂົາວ່າເຂົ້າງາມກະ ກະຊິຂາຍເຂົ້າເຮັດພາສປອດນະພີ່ນ້ອງເອີຍ ພໍໄດ້ໄປເຮັດວຽກເຮັດງານກັບເມຍ. ອົດເອົາສູ້ຊົນເອົາ ອັນໃດເມື່ອຍກໍເຮັດເອົາພີ່ນ້ອງເອີຍ. ເຮັດຈັ່ງໃດຊີວິດມັນຕ້ອງສູ້ ມີຄອບມີຄົວແຫຼະເນາະ ມີຄວາມຮັບຜິດຊອບ. ເນີ້ຍ ມື້ນັ້ນເອົາເຄື່ອງອັນດູດນ້ຳເຂົາມາພີ່ນ້ອງເອີຍ ມາບັດຈັກແນວໃດ ເພຊ້ຳ ໝຸ່ນຊ້ຳ ອັນມັນຈັກອີ່ຫຍັງພີ່ນ້ອງ ມັນໜ້າຊິເປັນກ້ານທາງໃນ ເຄື່ອງທະລຸອອກມາເລີຍ. ບ່າວກ້ອງ ໂອ້ຍ ອຸກອັ່ງຕາຍແລ້ວວ່າ. ໃຄແນ່ແຕ່ວ່າເປັນຂອງສ່ຽວເຈົ້າຂອງພີ່ນ້ອງເອີຍ ຖ້າເປັນຂອງຄົນອື່ນນະຕາຍ ເຂົາຊິໃຫ້ບ່າວກ້ອງເລັ່ງເຮັດ ເລັ່ງສ້ອມໃຫ້ເຂົາ ເລັ່ງສ້ອມ. ຕອນນີ້ບ່າວກ້ອງກໍບໍ່ມີປັນຍາແຫຼະເນາະ ບໍ່ມີເງິນມີຄຳ ຄັນບໍ່ດຳນາແລ້ວ ຫາຊອກວິທີໄປຫາເງິນຫາຄຳພີ່ນ້ອງເອີຍ. ລາງເທື່ອກໍໄປຫາຮັບຈ້າງໄຖນາ ເຂົາເຈົ້າກໍຟ້າວຟັງພີ່ນ້ອງເອີຍ ເພາະວ່າຄົນເຂົາເຈົ້າກໍ ອັນຄົນທີ່ເຂົາເຈົ້າເລັ່ງ ອັນດຳໄຮ່ດຳນາ ເຮົາກໍໄປຫາຮັບຈ້າງ ກໍພໍຊິໄດ້ຢູ່ພີ່ນ້ອງ ວັນລະ 150,000 150,000 ກໍຊິຕົກຢູ່ປະມານ 200 ກວ່າບາດພີ່ນ້ອງເອີຍ 200 ກວ່າບາດ ຢູ່ປະມານນີ້ແຫຼະເນາະ. ແຕ່ວ່າເຮົາມັນບັດບໍ່ມີຕະຫຼອດ ຖ້າມີເບິດປີເບິດຊາດນະໄຄພີ່ນ້ອງ ຊິພໍໄດ້ຢູ່ໄດ້ກິນຢູ່ດອກ. ຄັນວ່າຢູ່ບ້ານກໍໄດ້ ອັນນີ້ຢູ່ບ້ານບັດມັນບໍ່ມີແນວຫອກແນວຫາເລີຍ. ຄັນຫາບັດຫາມື້ໜຶ່ງ ຫາມື້ໜຶ່ງບັດໃຊ້ຊື້ກິນບັດສອງສາມມື້ພຸ້ນ ມັນບັດຕິດລົບ ມັນບໍ່ໄດ້ພໍໄດ້ເກັບໄດ້ກຳນະພີ່ນ້ອງ. ຢູ່ບ້ານມັນເປັນແບບນັ້ນ. ເຮົາວ່າບ່າວກ້ອງຟ້າວ ມີພໍ່ແມ່ພີ່ນ້ອງຫຼາຍຄົນເພິ່ນສະໜັບສະໜູນເຂົ້າມາ ເພິ່ນແວະມາໃຫ້ກຳລັງໃຈ ເພິ່ນບອກ ເພິ່ນກໍຕິດຕາມບ່າວກ້ອງມາດົນແລ້ວເນາະ. ເພິ່ນກໍເບິ່ງວິຖີຊີວິດການເປັນຢູ່ ເພິ່ນກໍຮູ້ຢູ່ນະພີ່ນ້ອງເອີຍ. ບ່າວກ້ອງກໍບໍ່ໄດ້ເວົ້າຫຼາຍດອກ ເວົ້າວ່າບ່າວກ້ອງກໍຖ່າຍໃຫ້ພີ່ນ້ອງເພິ່ນເບິ່ງ ແຕ່ລະເທື່ອ ວ່າການເປັນຢູ່ມັນເປັນແນວໃດເນາະ ການໃຊ້ຊີວິດຢູ່ບ້ານເຮົາ ເພື່ອຊິເຮັດຊິສ້າງໄດ້. ຄືບ່າວກ້ອງບັດແຮ່ງຢູ່ຊອກຫຼີກເນາະ ຈຳວ່າຢູ່ຊອກຫຼີກ ບໍ່ມີບ່ອນເສັ້ນທາງຄ້າຂາຍເນາະພີ່ນ້ອງເນາະ ບໍ່ມີເສັ້ນທາງຄ້າຂາຍ ຊິໄປຄ້າຂາຍນັ້ນຄ້າຂາຍນີ້ຍາກພີ່ນ້ອງເອີຍ. ເພາະວ່າເພື່ອຊິເຂົ້າໄປຕົວເມືອງນີ້ກະ ຕົວເມືອງອັນທ່າແຂກນີ້ ຄືບ່າວກ້ອງຢູ່ນີ້ເກືອບ ບໍ່ແມ່ນເກືອບ 60-70 ຫຼັກພຸ້ນບໍ່ພີ່ນ້ອງ. ຖ້າວ່າກັບໄປກັບມາກໍ 100 ກວ່າຫັ້ນນະພີ່ນ້ອງ. ເພື່ອຄ້າຂາຍກໍຕ້ອງໃຊ້ທຶນໃຊ້ຫຍັງ ຖ້າວ່າຄ້າຂາຍບໍ່ຖືກທາງກໍຫຼຸບໄປພີ່ນ້ອງເອີຍ. ລອງເຮັດເບິ່ງກໍຍາກພີ່ນ້ອງ ນອກຈາກໄປຕັ້ງຫຼັກຕັ້ງຖານ ໄປຫາເຮັດວຽກເຮັດງານຢູ່ໄທພຸ້ນແຫຼະພີ່ນ້ອງເອີຍ. ມີຫຼາຍໆຄົນ ຄົນລາວນີ້ແຫຼະ ບາງຄົນເພິ່ນກະມາຊ້ຳເຕີມຊ້ຳພີ່ນ້ອງ ບໍ່ໄດ້ໃຫ້ກຳລັງໃຈເລີຍເນາະ ຄົນລາວບາງຄົນກໍໄດ້. ບາງຄົນກໍວ່າ ໂອ້ຍ ໄປເລຍດາກໄທບໍ່ ເພິ່ນເວົ້າ ເວົ້າດູຖູກກັນຊ້ຳພີ່ນ້ອງເອີຍ ຊ້ຳເຕີມກັນຊ້ຳເນາະ ບໍ່ມີໃຫ້ກຳລັງໃຈກັນເລີຍເນາະ. ອັນນີ້ແຫຼະອີກຢ່າງໜຶ່ງ ບ່າວກ້ອງບໍ່ມັກແຮງທີ່ສຸດເລີຍຄືຄົນແບບນີ້ ທັງທີ່ຄົນປະເທດດຽວກັນຫັ້ນນະ. ນີ້ແຫຼະ ບ່າວກ້ອງເລີຍເວົ້າທຸກຄລິບທຸກຫຍັງ ພໍ່ແມ່ພີ່ນ້ອງຄົນໄທເພິ່ນດີ ດີ ເຮົາວ່າໄປເຮັດວຽກເຮັດງານ ເພິ່ນກະຕ້ອນຮັບເຮົາຫັ້ນນະ ເພິ່ນໃຫ້ໂອກາດເຮົາໄດ້ທຳມາຫາກິນ. ຄົນລາວເຮົາຫຼາຍໆເປີເຊັນນະ ຢູ່ບ້ານນອກບ້ານນານີ້ ທີ່ບໍ່ໄດ້ຮ່ຳຮຽນສູງ ບໍ່ໄດ້ເປັນເຈົ້າເປັນນາຍ ບໍ່ໄດ້ຢູ່ໃນຫ້ອງລາຫ້ອງການນະພີ່ນ້ອງ ບັ້ນປາຍຊີວິດ ຫຼື ອີ່ຫຍັງກະໄປຫາເຮັດວຽກຢູ່ໄທເບິດອະພີ່ນ້ອງ. ບັ້ນປາຍຊີວິດລາງເທື່ອກໍຢູ່ໄທ ບາງຄົນໄດ້ລູກໄດ້ເຕົ້າຢູ່ພຸ້ນ ແລ້ວບັ້ນປາຍຊີວິດຂອງຄົນ ບາງຄົນກໍຢູ່ບ້ານນະບໍ່ໄດ້ ບັ້ນປາຍຊີວິດນະ ຈັ່ງໃດກໍຕ້ອງດີ້ນລົນຫາເງິນນະພີ່ນ້ອງເອີຍ ເພື່ອດຳລົງຊີວິດໃນຄອບຄົວ ຫາຢູ່ຫາກິນເນາະ. ຄັນວ່າຊິກິນແຕ່ໜໍ່ໄມ້ ມັນຢ່າງດຽວກໍບໍ່ໄດ້ ຄັນຢູ່ບ້ານນະພີ່ນ້ອງ ມັນຕ້ອງກິນແນວອື່ນແດ່ເນາະພີ່ນ້ອງເນາະ. ນີ້ແຫຼະ ການທີ່ເຮົາຢູ່ບ້ານເນາະພີ່ນ້ອງເນາະ. ພີ່ນ້ອງເອີຍ ຜູ້ໃດມາ ແກງໜໍ່ໝອກໜໍ່ໄມ້ພີ່ນ້ອງເອີຍ ຫາແນວຢູ່ແນວກິນ ຈັກຊິກິນຫຍັງພີ່ນ້ອງເອີຍ. ມາຫາປາ ປາກໍບໍ່ຄ່ອຍຫຼາຍ ມັນຍັງເປັນປານ້ອຍຢູ່ພີ່ນ້ອງ ພວກປາຊິວປາຂາວນ້ອຍ. ແລ້ວເຈົ້າຂອງກໍຕື່ນແຕ່ເດິກແຕ່ເຊົ້າແດ່ ກໍບໍ່ຄ່ອຍມີເວລາຊິໄປຫາກິນນະພີ່ນ້ອງ. ກໍເລັ່ງອັນເຮັດນາ ດຳໄຮ່ດຳນາມາແລ້ວ ລົກກ້າພີ່ນ້ອງເອີຍ. ເຫຼືອນາ 4-5 ໄຮ່ ລົກກ້າແລ້ວກໍ ໄດ້ສ່ຳໃດກໍເອົາສ່ຳນັ້ນພີ່ນ້ອງ. ກໍຊິໄປຫານິນ ຫຼົກຫຍ້າຫຼົກຍຸງອອກ ບຳລຸງ ຊິຫາເງິນຊື້ປອກຊື້ປຸ໋ຍນີ້ແຫຼະ ບ່າວກ້ອງກໍໄດ້ພີ່ນ້ອງເອີຍ. ເອົາ ພີ່ນ້ອງ ກໍປະມານນີ້ເດີພີ່ນ້ອງເດີ ຝາກຕິດຕາມໃຫ້ກຳລັງໃຈແດ່ເດີ ສະໜັບສະໜູນໃຫ້ກຳລັງໃຈ. ຂອບຄຸນຫຼາຍໆເດີຄັບເດີ ສະຫວັດດີຄັບ.